11:54 ເມື່ອຄືນນີ້ນອນດຶກ ຕາກະຕູບໆ ຕື່ນມາ ແລ້ວມື້ນີ້ອານິຕາຈະໄປຫຼວງພະບາງ. ຕອນນີ້ກະຕ້ອງລຸກໄປອາບນ້ຳລະ ແລ້ວກະເປົາກໍຍັງຈັດບໍ່ແລ້ວຊ້ຳ. ໄປກ່ອນທຸກຄົນ ດຽວມາເຈີກັນ ອາບນ້ຳກ່ອນ. You came into my life with no warning, like a flash of light. And I was doing fine, but as you came in, I watched my future rewrite. I'm not ready, I'm not prepared. I was so steady on my feet, but now I'm up in the air. ໄປລະ ເຈີກັນຢູ່ສະໜາມບິນ. ຕອນນີ້ເຮົາກໍມາຮອດສະໜາມບິນແລ້ວ ແລ້ວເຮົາກໍຊິໄປຫຼວງພະບາງແລ້ວ. ບໍ່ແນ່ໃຈ ເພາະວ່າຍົນເຮົາຂຶ້ນ 5 ໂມງ ແຕ່ວ່າເຮົາມາຮອດຕອນ 4 ໂມງປາຍບໍ? ໜ້າຈະ 4 ໂມງປາຍຕອນນີ້. ໂອເຄ. Me, with the world beneath our feet, we can see for miles up here. We can go all up here. ຕອນນີ້ເຮົາກໍຮອດສະໜາມບິນຫຼວງພະບາງແລ້ວ ໄປໃສຍັງບໍ່ຮູ້ເທື່ອ ແລ້ວບາດນັ້ນຫຼັງຈາກທີ່ວ່າເອົາກະເປົາແລ້ວລະ ຈະຊິຖ່າຍໃຫ້ເບິ່ງອີກ. ໂອເຄ ໄປເອົາກະເປົາເລັວໆ ອອກໄປເລີຍ ມາຮັບແລ້ວ. ກະເປົາສຸດທ້າຍ. ຕໍ່ໄປເຮົາຊິໄປໃສ ແລ້ວກະໄປຖ້າເບິ່ງ ແລ້ວຊິຖ່າຍໃຫ້ເບິ່ງວ່າຊິໄປໃສແດ່ ຫຼືວ່າອາດຈະບໍ່ໄປໃສ ກະໜ້າຈະນອນເນາະ ເພາະວ່າເມື່ອຍແຮງມື້ນີ້ ຫາກະມາຮອດ ແລ້ວກະຄ່ຳແລ້ວ. ໂອເຄ ບາຍ. You have been taking in the view. We can spend the rest of our days way up here, just me and you. See, I like you a lot. You make me buzz. ຕອນນີ້ເຮົາກໍຢູ່ຮ້ານແມ່ ແລ້ວກໍໜ້າຈະບໍ່ໄດ້ໄປໃສມື້ນີ້ ເພາະວ່າເມື່ອຍ ແຕ່ວ່າຄັນໄປໃສແລ້ວກໍຊິມາຖ່າຍອີກເທື່ອໜຶ່ງເດີ. ບາຍບາຍ ເມື່ອຍແລ້ວ. ເຮລໂລທຸກຄົນ, ມື້ນີ້ເປັນມື້ທີສາມແລ້ວຂອງອານິຕາທີ່ວ່າມາຢູ່ຫຼວງພະບາງ ແລ້ວກະມື້ທຳອິດກັບມື້ທີສອງທີ່ວ່າມາຮອດຫັ້ນແມ່ນບໍ່ໄດ້ໄປໃສເລີຍ. ແລ້ວມື້ນີ້ເປັນມື້ທີສາມ ແລ້ວເຮົາກໍມາເລາະຖ່າຍຮູບຢູ່ແຖວຫຍັງ ແຖວຫຍັງ ແຖວພະລາຊະວັງ ແຖວພະລາຊະວັງ ແລ້ວກະວັດພູສີກະຢູ່ຂ້າງໆນີ້. ຈັກໜ້ອຍເຮົາຊິເຂົ້າໄປໃນພະລາຊະວັງ ແລ້ວກະຊິຖ່າຍວິດີໂອ. ເຮລໂລ. ໂອເຄ ທຸກຄົນ ຕອນນີ້ເຮົາເຂົ້າມາຢູ່ໃນພະລາຊະວັງແລ້ວ ແຕ່ວ່າມີຂ່າວຮ້າຍຈະມາບອກ ເຂົາເຈົ້າບໍ່ໃຫ້ເຮົາເອົາກ້ອງເຂົ້າໄປຖ່າຍເກັບພາບ ຫຼືວ່າເກັບພາບຫຍັງຢູ່ຂ້າງໃນເນາະ ມີແຕ່ຊິເອົາວິວມາຝາກ ແຕ່ວ່າບໍ່ໄດ້ເອົາວິວຂ້າງໃນມາຝາກ ເພາະວ່າເອົາກ້ອງເຂົ້າບໍ່ໄດ້ ແລ້ວກໍຖ່າຍຫຍັງບໍ່ໄດ້ເລີຍຢູ່ໃນ ມີແຕ່ເຂົ້າໄປເບິ່ງຫຍັງຊື່ໆ ແລ້ວກໍມີແຕ່ຖ່າຍວິວອ້ອມແອ້ມນີ້ແຫຼະໃຫ້ເບິ່ງ. ຂໍໂທດເດີທຸກຄົນທີ່ບໍ່ໄດ້ຖ່າຍຂ້າງໃນໃຫ້. ນີ້ກໍຈະເປັນທາງຂຶ້ນວັດພູສີເນາະ ແຕ່ວ່າມື້ນີ້ເຮົາບໍ່ໄດ້ໄປ ເພາະວ່າມັນແດດຮ້ອນຫຼາຍ. ມີແຕ່ວ່າດຽວມື້ໃດໄປແລ້ວຈຶ່ງຊິມາຖ່າຍເປັນສະຖານທີ່ໃຫ້ເບິ່ງ. ມື້ນີ້ເຮົາມາແຕ່ພະລາຊະວັງ ເຂົາເຈົ້າບໍ່ໃຫ້ເຮົາເອົາກ້ອງເຂົ້າໄປຖ່າຍຮູບ ຫຼືວ່າເກັບພາບອີ່ຫຍັງຢູ່ຂ້າງໃນ ບໍ່ໄດ້ໃຫ້ທຸກຄົນເບິ່ງຊ້ຳ. ບາຍແນ່ ມາສອງຄົນ ມາກັບເອື້ອຍ ມາກັບເອື້ອຍ. ບາຍ ບາຍ. ແລ້ວ 1 ໂມງເຄິ່ງແລ້ວ ແບັດກໍຈະໝົດ. ໂອເຄ ຂໍຕົວໄປນອນກ່ອນ ບໍ່ໄດ້ຖ່າຍຫຍັງຫຼາຍ ເພາະວ່າມັນແຊວ ຄັນຊິເວົ້າຫຍັງກະຢ້ານທຸກຄົນບໍ່ໄດ້ຍິນ. ບາຍບາຍ ໄປນອນແລ້ວ Good night. ເອ້ ມື້ນີ້ເຮົາກໍມາຢູ່ທີ່ເດີ່ນທາດແລ້ວເນາະ. ງານບຸນນີ້ກໍຈະຄ້າຍໆກັບງານບຸນທາດຫຼວງ ແຕ່ວ່າມັນຈະມີແຕ່ສະເພາະຕອນບຸນປີໃໝ່ເທົ່ານັ້ນ ເຂົາເຈົ້າຊິເປີດແບບນີ້. ແລ້ວມື້ນີ້ເຮົາກໍມີຊາເລັນໜຶ່ງມາຫຼິ້ນນຳກັນກັບອາດຳສອງຄົນວ່າ 50,000 ກີບຈະຊື້ຫຍັງໄດ້ແດ່ທີ່ເດີ່ນທາດເນາະ. ທຸກຄົນໄປເບິ່ງກັນເລີຍ. ບໍ່ ໄດ້ແລ້ວ ໄດ້. ຕອນນີ້ຮ້ອນຫຼາຍ ຕາກ້ອງກຳລັງຊິເປັນລົມແລ້ວຕອນນີ້. 20 ພັນ ແລ້ວອັນນີ້ 20 ພັນ ກໍໄດ້ໄປແລ້ວ 20 ພັນ ເຫຼືອ 30 ພັນ ຊື້ຫຍັງໄດ້? ເຢ້ ວ່າຈັ່ງໃດນິຕາ ຍັງເຫຼືອງົບ 30 ພັນນະນິຕາວ່າ. ເຄື່ອງສຳອາງ 35 ພັນ ບໍ່ພໍ 5 ພັນ ຊື້ບໍ່ໄດ້. GG ຄືບໍ່ຕໍ່ເຂົາເຈົ້າຊັ້ນ? ກໍບໍ່ຫຼຸດໃຫ້. ເທື່ອໜຶ່ງ 10 ພັນ ຕັກຈັກເທື່ອ ສອງເທື່ອບໍ່? ສອງເທື່ອກໍໝົດງົບມຶງແລ້ວເດ. ມຶງຊິຫຼິ້ນບໍ່? ເອົາມາເບິ່ງກັນວ່ານິຕາຈະໄດ້ຫຍັງແດ່. ເຮົາໄດ້ຕຸກກະຕາສອງໂຕ ຕຸກກະຕ່າຍກັບໂຕອີ່ຫຍັງ. ຄົນຜູ້ນີ້ເນາະ ໃຊ້ງົບ 50 ພັນ. ຕາກ້ອງບໍ່ໃຊ້ເງິນຫຍັງເນາະ ໃຊ້ກັບການກິນ. 25 ພັນ ເຫຼືອເງິນ 45 ພັນ ໃຊ້ເງິນກັບການກິນ. ຕາກ້ອງມີແຕ່ກິນຢ່າງດຽວ. ເຮົາແຈກອີ່ຫຼີເນາະ. ນີ້ເຫັນບໍ່ ໄດ້ເລີຍຈັ່ງຊີ້ເນາະ. ຄິວໆ ຄິວໆ ເລ່ນນະແມ່. ໂອເຄເນາະ ຫຼັງຈາກທີ່ເຮົາໄປເລາະເດີ່ນທາດມາແລ້ວ ເງິນຂອງອານິຕາເຫຼືອແຄ່ 10 ພັນກີບ. ສ່ວນຂອງອາດຳເຫຼືອ 40 ພັນກີບ. ເຫຼືອ 10 ພັນ ເພາະວ່າໄປຫຼິ້ນຕັກໄຂ່ສອງເທື່ອ ເທື່ອໜຶ່ງ 10 ພັນ ແລ້ວກໍໄດ້ຕຸກກະຕາມາສອງໂຕ ກັບຊື້ສະແກນອີ່ຫຍັງພຸ້ນແຫຼະ 20 ພັນ ຕອນແລກເລີຍ ຕອນທີ່ໄປ. ສ່ວນອາດຳ ມີແຕ່ຊື້ນ້ຳປັ່ນຈອກໜຶ່ງ ແລ້ວກໍເສຍຄ່າຝາກລົດ 5 ພັນ 10 ພັນ ກໍມາ 40. ເສຍຄ່າຝາກ 5 ພັນນຳຫວາ? ບາຍບາຍ. ຕອນນີ້ເຮົາກຳລັງຈະໄປເຊຍ ນາງສັງຂານເດີ ນາງສັງຂານເດີ. ດຽວໄປເຈີກັນຢູ່ພຸ້ນ. ນີ້ເຮົາກໍໄດ້ມາເລາະຢູ່ ອີ່ຫຍັງ ເຂົາເຈົ້າເອີ້ນວ່າເລາະລາດ. ດຽວຈະຖ່າຍເບິ່ງຄົນບັກຫຼາຍ. ຮ້ອນ ຄົນບັກຫຼາຍເລີຍ. ຕອນນີ້ກະໄດ້ຊຸດມາແລ້ວຊຸດໜຶ່ງ. ຕອນນີ້ກຳລັງຈະກັບແລ້ວ ເພາະວ່າຮ້ອນຫຼາຍບໍ່ໄຫວ ດຽວຊິໄປຫຼິ້ນນ້ຳລະ. ຕອນນີ້ວ່າຂີ່ລົດເລາະຢູ່ ຖືກປາດ ແຄມຂອງ ແຄມຂອງ. ມື້ນີ້ເປັນມື້ປີໃໝ່ ມື້ທີ 3 ແລ້ວ ມື້ສຸດທ້າຍ. ຕອນນີ້ຖືກປາດຊີ້ໝົດເລີຍຄັບ. ແລ້ວ ແລ້ວ. ເອົາມາໄປຢູ່ນຳ ເລືອກດຳຄືກັນ ຫາເງິນກິນເກັ່ງ ເຮັດ ໃສ່ແຫວນເພັດສາມ ຂັດສະມາປີນເລີຍ. ຫຼິ້ນບຸນແລ້ວແລ້ວ ມື້ສຸດທ້າຍແລ້ວກະມານັ່ງກິນຈຸ້ມຈີນຢູ່. ອີ່ຫຍັງ? ຕອນນີ້ກະກຳລັງມາກິນນ້ຳປັ່ນໝາກພ້າວ ຮ້ານນັດພົບ. ມື້ນີ້ເປັນມື້ເກືອບຈະສຸດທ້າຍແລ້ວທີ່ວ່າຢູ່ຫຼວງພະບາງ ແລ້ວກະຢູ່ອີກສອງມື້ແລ້ວກະກັບ. ເບິ່ງວິວ. ມາແລ້ວນ້ຳປັ່ນ ກິນນ້ຳປັ່ນແບບບັນຍາກາດດີໆ. ເຮລໂລທຸກຄົນ, ຕອນນີ້ເຮົາກຳລັງມາເຊົ່າລົດຖີບຢູ່, ກຳລັງຈະໄປຂີ່ລົດຖີບຫຼິ້ນ ແລ້ວກະຈະໄປຂຶ້ນວັດພູສີ. ນັ້ນ ຕອນນີ້ກະມາຮອດວັດພູສີແລ້ວ, ດຽວກຳລັງຈະຍ່າງຂຶ້ນໄປແລ້ວ. ສອງຄົນ ຫາກະຊອກບ່ອນຝາກລົດຖີບໄດ້, ເຫື່ອແຕກເຫື່ອແຕນເບິດ ຮ້ອນ. ຍັງບໍ່ໄປໃສ. ຕອນນີ້ຜ່ານມາ 30 ນາທີລະ ມາແວ່ເຂົ້າຫ້ອງນ້ຳ ແລ້ວກະຖ່າຍຮູບ ເຫື່ອສັດ ຮ້ອນແຮງ. ຕອນນີ້ເຮົາກະຊິຂຶ້ນໄປແລ້ວ ໄປເຈີກັນຢູ່ເທິງ. ດຽວ ເອົາເວລາມາເບິ່ງ ຕອນນີ້ຈັກໂມງ? ຕອນນີ້ 9 ໂມງ 9 ນາທີ ແລ້ວຖ້າເບິ່ງວ່າເຮົາຊິຂຶ້ນໄປຮອດສຸດ ຈ້ຳສຸດຫັ້ນແມ່ນຕອນຈັກໂມງ? ໄປ ສູ້ຕໍ່ໄປ. ບໍ່ເຫັນເມື່ອຍ ບໍ່ເຫັນເມື່ອຍ ແຕ່ຫາຍໃຈຫອບ. ມາຮອດແລ້ວໃນທີ່ສຸດ. ຕອນນີ້ເຮົາຂຶ້ນມາຮອດແລ້ວ. ຕອນນັ້ນຂຶ້ນມາປະມານຕອນ 9 ໂມງ 9 ນາທີແລ້ວ. ຕອນນີ້ກະ 9 ໂມງ 53 ນາທີ, ໃຊ້ເວລາໄປບໍ່ຮອດຊົ່ວໂມງ. ທະລາສະຫວ່າງ. ຕອນນີ້ລົງພູສີມາແລ້ວ, ກຳລັງຂີ່ລົດຖີບໄປສົ່ງຢູ່. ນີ້ ບາຍບາຍ. ໂອເຄທຸກຄົນ, ມື້ນີ້ກະເປັນມື້ສຸດທ້າຍແລ້ວທີ່ວ່າຢູ່ຫຼວງພະບາງ, ແລ້ວກະຕອນນີ້ກຳລັງຂີ່ລົດຈະໄປສະໜາມບິນ. ເຮລໂລທຸກຄົນ, ຕອນນີ້ກະກັບມາຮອດບ້ານແລ້ວ. ເມື່ອຍແຮງ ແລ້ວກະຮ້ອນພ້ອມ. ຈັກໜ້ອຍດຽວຈະໄປມ້ຽນເຄື່ອງ ແລ້ວກະຈະນອນລະ. ຈະຈົບຄລິບນີ້ ແລ້ວກະທຣິບນີ້ໄວ້ຢູ່ນີ້. ຕອນເປີດຄລິບກະຢູ່ໃນຫ້ອງ ແລ້ວກະມາຈົບຄລິບຢູ່ໃນຫ້ອງອີກ. ຄັນຄລິບນີ້ເປັນຈັ່ງໃດກະ ທຸກຄົນກະຕິ ແລ້ວກະບອກ ຄອມເມັນບອກໄດ້ເລີຍ. ແລ້ວກະຂອບໃຈທຸກຄົນ ຖ້າໃຜທີ່ວ່າເບິ່ງຄລິບນີ້ຈົບ ກະຝາກໄວ້ສ່ຳນີ້ ແລະ ຂອບໃຈທຸກຄົນທີ່ເຂົ້າມາເບິ່ງ ແລ້ວກະກົດໄລກົດແຊໃຫ້ແດ່ເດີ. ບາຍ.